ໝູລ້ຽງໝູພີ່ນ້ອງ. ຫັນໜ້າຫັນຫຼັງດູຊິ. ເອີຍ ລອດ ລອດ. ສະບາຍດີ ສະບາຍດີພີ່ນ້ອງ, ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ, ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຮັລໂຫຼ ໂອລາ ມື້ນີ້ກໍມາກັບບ່າວເຊ ແລ້ວກໍນ້ອງສະໄປ ແລ້ວກໍແມ່ເນາະພີ່ນ້ອງເນາະ. ພາກັນວ່າຊິມາລົງກິນໝາກບົວພີ່ນ້ອງ, ຈັກວ່າຊິໄດ້ກິນຫຼືບໍ່ເດີ. ນີ້ເຮົາເບິ່ງຊົງນີ້ພີ່ນ້ອງ ກໍຄືໜອງເຮົາເອງພີ່ນ້ອງ. ທີ່ຈິງກໍບໍ່ແມ່ນໜອງເຮົາດອກເນາະ, ເປັນໜອງຢູ່ນາຊື່ໆ, ກໍຍັງເປັນສິດຂອງບ້ານດົນຫວາຍຢູ່ພີ່ນ້ອງ, ແຕ່ວ່າເຮົາເຊົ່າເອົາໜອງນີ້. ເຊ ໂອ້ຍ ຝາກວະນີ້. ເອີ ຝາກ. ຈັດປຸ້ຍ ຢ່າສີດຢາລົງນ້ຳ. ສະໄປບໍ່ຢາກລົງເກັບບົວບໍ່? ບໍ່ຕິ ລົງກ່ອນນະ. ມາ ມາທັກທາຍແດ່ຕິ. ຢ້ານປີງບໍ່? ຢ້ານປີງບໍ່? ສະບາຍດີ. ໂດຍ ອ້າວ ໃສ່ກະໂປງໂຕມື້ວານນີ້ອີກແຫຼະ, ນ້ຳບໍ່ອາບບໍ່ຈັກ. ຂອງເອເດຍບໍ່ອາບໃຫ້. ແມ່ນ. ອ້າວ ເຈົ້າໃຫຍ່ເປັນສາວແລ້ວ ຕ້ອງອາບ. ເຈົ້າມາເປັນຈັ່ງຊັ້ນ? ຄົນສວຍນ້ຳໄມ່ອາບນີ້ໝົດເລີຍນະ. ລົງທາງໃດບາດນີ້ພີ່ນ້ອງ? ທາງລົງຢູ່. ເຮົາກໍຊິຫາທາງລົງ. ນີ້ກໍຄືເປັນທີ່ນາຂອງເຮົາເອງ. ໂດຍ ແມ່ນຫວາ? ໃສພໍ່ຊາຍຢູ່ໃສ? ຢູ່ໃສ? ພໍ່ຊາຍໄປໃສລະ? ໃສພໍ່ຊາຍເຈົ້າຄືຂີ້ຕົວະຂ້ອຍເມືອນາກ່ຽວເຂົ້າ. ລົງໄປທາງໃສເນາະ? ເຫັນທາງໃດ? ເອີ ທາງນີ້ກໍໄດ້ ໄປຈັ່ງຊັ້ນແຫຼະ. ທາງນີ້ມັນໂຫດແລ້ວ ໂຕຊິຍ່າງ ຍ່າງບໍ່ໄດ້. ເອີ ຍ່າງໄປຈັ່ງຊີ້ ໄດ້ ໄປຈັ່ງຊີ້ກໍໄດ້. ຫອມເລີຍ. ດຽວຍ່າງມາ ໄດ້ ມາພີ້ຊິຖື. ບໍ່ ປະໄວ້ກໍໄດ້ນະ ຈັ່ງເຮົາກໍຍ່າງມາພີ້ຕໍ່. ລົງຊັ້ນນະ. ບ່າວເຊພີ່ນ້ອງເອີຍ. ເອີ ຢ່າ ຢ່າປີງແລ່ນເລີຍເນາະ. ມີປີງເດີພີ່ນ້ອງເດີ ກໍນ້ອງຊິບໍ່ກ້າລົງ. ແມ່ນຫຍັງ? ເອີ ບອກຢູ່ວ່າໃຫ້ໃສ່ສົ້ງຂາຍາວ. ໃຄແນ່ແຕ່ຂາດຳວ່າຊັ້ນ. ເອີ ບາດນະຫາເຊເຮົາວ່າ. ແຕ່ນຕອດຊິຫົວຂວັນແຫຼະນີ້. ໄດ້ແລ້ວ. ຮະ ພໍ່ຊາຍແຮງແຕ່ເອົາອັນນີ້. ເອົາຫຍັງ? ເອົາຖັງນີ້. ບໍ່ພຽງຄໍບໍ່ລະເຊ? ບໍ່ ພຽງແອວ. ເອີ ເອົາອ່າງນ້ຳ. ທາງນັ້ນມີບໍ່ແມ່? ເອີ ທາງພຸ້ນມີເຊ. ໂອເຄ ຈ້າປຸ້ຍ. ໂດຍ ແຮງແຕ່ເອົາ ເອົາຫຍັງ? ກະລະມັງຫາ ມາລອຍນ້ຳເອົາບັກບົວ. ລອຍນ້ຳເອົາໝາກບົວ. ແມ່ນຊະບໍ? ຂ້ອຍໄປບໍ່ໄດ້. ໂອ້ຍ ຈະໄປບໍ່ໄດ້ ຈະໄປໂຄ້ງທາງພຸ້ນ ໄປໂຄ້ງທາງມັນບໍ່ໂຮກພຸ້ນອີ່ຫຼ້າ. ໂອ້ຍ ມາກັບຜູ້ສາວກະແນວນີ້ເນາະ. ເບິ່ງຊ່ວງນີ້ຊິຕົກນ້ຳຄັກໆ ພີ່ນ້ອງ. ເອີ ແມ່ນໆ ມັນມີພໍໄດ້ກິນຊື່ໆ. ມື້ນີ້ກໍເປັນເທື່ອທຳອິດເນາະ ທີ່ວ່າຈະຖ່າຍຢູ່ໜອງໃຫ້ເບິ່ງພີ່ນ້ອງ ເພາະວ່າ ເອີ ເຄີຍຖ່າຍຢູ່ໃດ໋ ຕອນອັນນັ້ນມາເກັບເຫັດ ແຕ່ວ່າບໍ່ເຄີຍລົງໃຫ້ກິນຈັກເທື່ອ ບໍ່ເຄີຍລົງກິນຈັກເທື່ອພີ່ນ້ອງ ມີແຕ່ລົງຊື່ໆ ບໍ່ໄດ້ຖ່າຍຄລິບເນາະ. ບູປ່າບູຫຍ້າໄປເລີຍບາດນີ້ ບາດນີ້ ນ້ອງງົວ ນ້ອງງົວຂອງເຮົາ ຈູ ສະຫວັດດີຄ່ະ ນີ້ ນີ້ ຄົນເກັບໝາກບົວເຮົາ ເຫັນຢູ່ບໍ່ລະບາດນີ້? ສົ່ງບໍ່ເຫັນນະ ເພາະວ່າໄກເນາະ ໂກໂປຣບໍ່ສາມາດຊູມໄດ້. ອະໄລໜູສະໄປ ນີ້ ໜູຈະບອກວ່າ ໄຮ່ນາບ່ອນນີ້ເຮົາກະຈະປູກຫຍ້າເນາະພີ່ນ້ອງເນາະ. ອັນນີ້ກໍແມ່ນ້ອງປູກ ປູກຕອນນ້ອງເມືອເຊ ບໍ່ໄດ້ຢູ່ປູກຊ່ອຍເພິ່ນຊ້ຳ. ລູກເທວະດາ ລູກເທວະດາ ລູກຮັກລູກແພງ. ເອື້ອຍແວວ ຂ້ອຍຊິບອກ ຕອນຂ້ອຍມາໃກ້ງົວນີ້ ຍ່າງຮອດງົວແລ້ວເໝັນຂີ້ງົວແທ້ ເໝັນຂີ້ງົວວ່າແວ່. ເໝັນຫັ້ນແຫຼະ ຄອກງົວເນາະ ກໍເໝັນຂີ້ງົວແຫຼະ ແມ່ນບໍ່ລະ? ເອີ ປ້າ ເໝັນແທ້ເໝັນວ່າ. ແມ່ນບໍ່? ເໝັນແທ້ເໝັນວ່າ. ເຫັນຄລິບທີ່ບັກແມງເມືອນອນບ້ານເດ້ນີ້. ແມ່ນບໍ່? ເອີ ມື້ເຊົ້າພີ່ນ້ອງໄປຖ່າຍຄລິບວ່າຊິໄປກ່ຽວເຂົ້າເນາະ ເພິ່ນກໍວ່າເຫັນຄລິບທີ່ວ່າແມ່ກີ້ມານອນບ້ານ. ນີ້ຊິພາມາເບິ່ງງົວ ໂອ້ຍ ງົວອີສັງ ໝູ ອຸດໆ ບາງໜຶ່ງມັນຕາຍຈັກໂຕແມ່? ຕາຍຕົວໜຶ່ງ ລະວັງມັນໜາວ ແຕ່ຊິຕາຍເນາະ. ມັນກໍ ມັນເປັນຕາຕາຍແຕ່ມື້ມັນເກີດ ບໍ່ເສຍດາຍດອກ ຕາຍກໍຢ່າມັນ. ຄົນລົງໝາກບົວເຮົາ ຫ້ວຍ ສະມາມີດແທ້ ມີດຜິດປົກກະຕິ. ໄປຮອດໃສແລ້ວເອື້ອຍແຕ້? ຮະ? ເສ ທາງພີ້ ທາງພີ້ ອີແມ່ວະ. ໄອ້ເສໄປໃສແລ້ວ ຄືບໍ່ເຫັນນະ? ໄອ້ເສຢູ່ໃນບຸນ. ໂອ້ ນີ້ຄົນລ້ຽງໝູຂອງເຮົາ ໝູມາລ້ຽງໝູ. ໝູລ້ຽງໝູພີ່ນ້ອງ. ນວມນຽມ ນວມນຽມຢູ່. ໝູລ້ຽງໝູ ໝູລ້ຽງໝູເດີ. ອະໄລ ຖຽງກັນທຳໄມຄະ ແມ່ລູກຄະ? ຖຽງກັນເລື່ອງອະໄລ? ຖຽງກັນເລື່ອງອະໄລ? ເມືອ ແມ່ບໍ່ທັນໃຫ້ເອົາເມືອ. ອໍ ແມ່ເອົານ້ຳຖ້າອັນນີ້ໝູ. ໂດຍ ໂດຍ. ເອົານ້ຳໃຫ້ໝູກິນ. ສະໄປເມືອຫຍັງມື້ນີ້? ເອົ້າ ຈະເມືອກ່ຽວເຂົ້າ ຈະໄດ້ກ່ຽວເຂົ້ານຳເຂົາຢູ່ບໍ່? ລູກ ຂ້ອຍບໍ່ໄດ້ກ່ຽວເຂົ້າ. ຮະ? ຂ້ອຍບໍ່ໄດ້ກ່ຽວເຂົ້າ ແມ່ບໍ່ໃຫ້ໄປ. ແມ່ນຫວາ? ເອີ ສຳເພາະວ່າຄົນສວຍເນາະ ບໍ່ໄດ້ກ່ຽວເຂົ້າກ່ຽວນ້ຳເນາະ. ມີແຕ່ລ້ຽງນ້ອງເປັນ. ອໍ ລ້ຽງຜູ້ໃດ? ນ້ອງແມັກກີ້ຫວາ? ແມັກກີ້ແດ່ ເຊນແດ່. ແມັກກີ້ເກັ່ງໆເດ້ຫັ້ນເດ້. ເຮີ້ຍແວວ ຂ້ອຍຊິບອກ ຕອນຂ້ອຍລ້ຽງເຊນຫະ ຕອນເຊນໃຫ້ຂ້ອຍເອົານະ ຂ້ອຍເອົານົມໃຫ້ເຊນກິນ ເຊນກິນເບິດເລີຍ. ແມ່ນຫວາ? ກ້ຽງ. ຄືເກັ່ງແທ້ ໄອ້ເຊເອີຍ ເຈົ້າ ຂ້ອຍຢ້ານປີງເກາະເຈົ້າຢູ່ດອກ. ກູນີ້ລະວ່າ ລົງຂາສັ້ນ. ເອີ ກະແມ່ນຢູ່. ນີ້ມອງນີ້ໃສ່ແລ້ວຄືຈະເຫັນໝ່ອງນີ້ຢູ່. ຂ້ອຍແນມບໍ່ເຫັນໄດ້ແມ. ອ້າວ ຂ້ອຍເຈັບຕາ ພີ່ນ້ອງ. ເຫັນໝາກ ເມື່ອຄືນນີ້ນອນແບບວ່າຂັດໆຕາ ຕື່ນຂຶ້ນມາພໍດີຕາແດງຂ້າງນີ້. ນີ້ແມ່ເຫັນຢູ່ ແບບຂັດແຮງ ເນາະເຈ້. ກະເລີຍວ່າແບບບໍ່ໄດ້ຄ່ອຍຕອບຄອມເມັນປານໃດເດີພີ່ນ້ອງເດີ ເພາະວ່າຊ່ວງນີ້ເຈັບຕານະ. ນີ້ ມາແລ້ວເນາະ. ຜູ້ໜຶ່ງຢູ່ຂອບ ຜູ້ໜຶ່ງຢູ່ກາງ. ເຫັນບໍ່ເຊໃນນີ້ແນ່ ຝັກໜຶ່ງຄືຈັ່ງແບບວ່ານີ້. ຊ່ວງນີ້ມັນຈະບໍ່ຫຼາຍພີ່ນ້ອງ ຕອນມັນຫຼາຍຫັ້ນ ໂອ້ຍ ຍ່າງແປັບດຽວເນາະ. ໂອ້ຍ ກະໄດ້. ແມ່ນ ຄືຈັ່ງເຫັນແບບໆຢູ່. ກະຍ່າງບໍ່ເຫັນກະແລ້ວໄປ ຫັ້ນເດ້. ເອີ ຫັ້ນເດ້ ຫັ້ນເດ້ ແມ່ນແລ້ວ. ໂອ້ ລົມພັດ ໄປ ປີງຈັບອ້າຍ. ເອີຍ ປີງຈັບນີ້ມີເຮເລີຍເດ້ນີ້. ປີງຈັບອ້າຍ. ເອີ ນ້ອງໄປ ຫັນໜ້າຫັນຫຼັງດູຊິ ຫັນໜ້າຫັນຫຼັງດູຊິ. ເອີຍ ລອດ ລອດ ລອດ. ເອີຍ ເອີ ບໍ່ມີນະ. ບໍ່ແມ່ນ ບໍ່ແມ່ນ ກອງຈັບຊື່ ໆ ຫາຕົວເນາະ. ໂອ້ ໃສ່ດິ ເອົາພີ້ ເອົາພີ້ ຢູ່ນີ້ກະໄດ້ ຢູ່ນີ້ກະໄດ້ ແບບບ້ານໆເນາະພີ່ນ້ອງເນາະ. ຄລິບນີ້ເຮົາກະມາທົ່ວນາໂດຍສະເພາະ ປົງແລ້ວແຫຼະ. ເອີ ກິນບາດນີ້. ເອົາຕາໃຫຍ່ນີ້ໄດ້ແມ່ນີ້ມາກິນ. ໄປເອົາຕົວໃດໄປ ລົງບົວ ເມັດບົວພີ່ນ້ອງ. ໄປມັກຕົວນີ້ບໍ່? ຂ້ອຍມັກ ປີນີ້ມັນ ມາເດີ ມາກິນນຳກັນເດີ. ເປັນຫຼາເນາະ ມັນມີຫຼາ ມີງວດສອງຕິ. ໂອ້ຍ ຄົນບໍ່ອາບນ້ຳເວີຍ ບໍ່ໃຫ້ກິນນ້ຳເວີຍ. ສະປາຍຊິອາບນ້ຳບໍ່? ໂອ້ຍ ໃສ່ຊຸດເກົ່າແຕ່ມື້ວານນີ້. ໂອ້ ແມ່ນຄັກ. ດອກມັນກໍບໍ່ຫຼາຍເນາະ ໄປແຖວກາງຄືຊິມີຫຼາຍຢູ່. ມີຫຼາຍ ຂອງເບິ່ງທັງຫຼາຍ ມີໄຜປາກ. ມາກິນນຳກັນເດີພີ່ນ້ອງເດີ ເຮົາໄປລົງອີກຂ້າງນັ້ນກໍໄດ້ ຂ້າງນັ້ນມັນມີຢູ່ ເພາະວ່າບໍ່ຄ່ອຍລົງຫັ້ນແຫຼະ ໃຜມາກໍຈວກບ່ອນ. ໃຜມາກໍຈອມຢູ່ນີ້. ແມ່ນ້ອງນີ້ເຊົ່າປີລະເທົ່າໃດນະ? ຫຼານເຊົ່າ. ອໍ ລຸງເຊົ່າເນາະ. ນ້ອງນີ້ເປັນນ້ອງຢູ່ນາເຮົາຊື່ໆ ພີ່ນ້ອງ ແຕ່ວ່າລຸງເຮົາເຊົ່າ. ນັ່ງລົດມາເມື່ອຍຂາ ເພາະວ່າລາວຈະລົງບົວໄປຂາຍເນາະ. ບ່າວເຊພັນເຂົ້າໄດ້ຈັກສອບມື້ນີ້? ເຂົ້າ 20 ສອບ. ຂອງມັນບໍ່ແມ່ນຈັກງວດລະຫວາ? ພັນຈັກງວດລະ? ສອງສາມແຫຼະ. ສາມງວດເນາະ. ບາງແລ້ວ ບາງແລ້ວໄດ້ຫຼາຍ. ຄືເກັ່ງແທ້. ຫຼາຍປານໃດບາງແລ້ວ? ລວມໄດ້ເທົ່າໃດລະ? ລວມກໍຊິປະມານ 100 ປາຍລະ. ປາຍ ສອງສາມເທື່ອ ທຳອິດຫັ້ນ 60 ແລ້ວກະ 40 ກະ 100 ອະ. ກະສົມ 120 ແຕ່ວ່າ ກະສົມມັນໄດ້ແຫຼະ. ຍັງນະເນາະ. ຍັງ ຫາກວ່າຂະໜາດວ່ານ້ຳຖ້ວມແລ້ວຫັ້ນ ເຂົາຫັ້ນຄືຊິ 50-50 ເລີຍແຫຼະ ໄດ້ເສຍ. ເອີ ນາງ ເຮົາໄປເຫັນເຂົາ ບໍ່ລະ ເຂົານາ ນາໃຜ? ນາແມ່ບົນເນາະ. ເອີ ຜູ້ໃດເຮັດນາແມ່ບົນ? ນາອັນນັ້ນ ແຕ່ວ່ານາໂຄກຫັ້ນ. ເອີ ພໍ່ໃຫຍ່ນາ. ຜູ້ໃດ? ເນາະ ຕາຍເນາະ ແຕ່ເສຍດາຍ ບໍ່ແມ່ນຕາຍນະ ແຕ່ວ່າມັນ ນີ້ ນີ້ທາງນີ້ຮະ ນາໂຕເຂົາເຮັດນາແມ່ສອນແຮງຫັ້ນແຫຼະເນາະ. ນາແມ່ສອນ ຕາລະນາຍ ພີ່ນ້ອງ ຕອນນີ້ກໍພາກັນກິນ ແລ້ວກໍບໍ່ອີ່ມເນາະ ຢາກລົງໃໝ່ແລ້ວ ວ່າແລ້ວ ອັນແຫຼະ ໄດ້ກິນກັນສອງອັນ ຄວາມຫວັງຂອງໝູ່ບ້ານເລີຍນີ້. ແລ້ວ ນ້ອງຊິບອກ ນ້ອງໄດ້ກິນແຄ່ສອງອັນ. ຮະ? ນ້ອງໄດ້ກິນແຄ່ສອງອັນ. ເຈົ້າປອກບໍ່ເປັນຫວາ? ເຂົາກິນເບິດກ່ອນ ຂ້ອຍກິນແຄ່ສອງອັນ ອັນນີ້ອັນທີສອງ. ແມ່ນຫວາ? ອ້າຍ ຈະກິນເບິດກ່ອນຈັ່ງໃດ. ມາ ມານີ້ ມາປິດຄລິບໃຫ້ເອື້ອຍແດ່ນີ້ ມາ ມາພີ້ ມາພີ້ ມາເບິ່ງໜໍ່ໄມ້ກ່ອນພີ່ນ້ອງ. ຕອນຄລິບແລກໆ ຄ່ະ ຍັງບໍ່ທັນໄດ້ ໃຜຍັງບໍ່ທັນໄດ້ຮູ້ຈັກຂ້ອຍ ຂ້ອຍກໍວ່າ ສະບາຍດີ ນ້ອງຊື່ນ້ອງສະໄປເດີ ເຂົາກໍເລີຍຮູ້ຈັກຂ້ອຍເລີຍ. ແມ່ນຫວາ? ແມ່ນ. ປາດ ແຕ່ອີ່ໂຕນເນາະ ເກືອພຽງຄໍເນາະ. ໂອ້ຍ ຄັນກິນກະມັນໄປເລີຍພີ່ນ້ອງ. ຕົກນະຄະ. ໜາວໆ ຈົນມືດເລີຍເນາະ. ແມ່ນ ໄປຕິ ເຮົາກະຊິເມືອເນາະພີ່ນ້ອງເນາະ ຖືເມືອກິນຢູ່ບ້ານ. ປິດຄລິບໃຫ້ເອື້ອຍແດ່. ສະໄປ. ອ້າວ ພີ່ນ້ອງກະຊິອຳລາພາຈາກເນາະ ກະຊິຈົບຄລິບພຽງເທົ່ານີ້ເດີ. ຢ່າລືມກົດໄລ ກົດແຊ ແລ້ວກະເປັນກຳລັງໃຈໃຫ້ນ້ອງສາຍແວວສາວລາວໃຕ້ ແລ້ວກະບ່າວເຊເນາະ ບ້ານນາ Channel ພີ່ນ້ອງ. ຝາກໄປຕິດຕາມຊ່ອງເຮົາແດ່ເດີ. ໂດຍ ດຽວເພິ່ນກະຊິກັບຄືນມາເນາະ ຕອນນີ້ໂທລະສັບເພິ່ນແບບບໍ່ອຳນວຍຄວາມສະດວກພີ່ນ້ອງ. ໂອ້ຍ ກະຄືວ່າສູ້ຊີວິດຫຼາຍເນາະ ນັ່ງລົມກັນຫວ່າງໜຶ່ງນີ້ແບບໜ້າສົງສານ. ໂທລະສັບ 32 ກິກພີ່ນ້ອງ ຂະໜາດຂອງນ້ອງ 64 ກິກ ມັນກະຍັງບໍ່ໂອເຄ. ອ່ະ ເວົ້າຫຼາຍຢາຍຫາງເນາະ ເຈີກັນຄລິບໜ້າເດີພີ່ນ້ອງເດີ. ບາຍບາຍ ສະບາຍດີ. ສະບາຍດີ ສະບາຍດີ. ແລ້ວກໍຢ່າລືມກົດກະດິ່ງກຸ້ງກິ້ງກຸ້ງກິ້ງ. ບາຍບາຍ.